ຄັນສົມທຽບມາ ຊີວິດການເປັນຢູ່ພໍ່ແມ່ປະຊາຊົນນີ້ນາ ມັນລະຈະເລີນຂຶ້ນໄປເລື້ອຍໆ. ແນ່ນອນແຫຼະ ແຕ່ກີ້ຖ້າຄົນເຮົາຈະສົມທຽບວ່າ ໂອ້ ສະໄໝ 20-30 ປີຫຼັງຫັ້ນນະ ບໍ່ຈະເລີນ ກະແມ່ນ ແຕ່ກີ້ມັນກຳລັງ ເຂົາເອີ້ນວ່າເລີ່ມຕົ້ນນີ້ ແລະມາເຖິງປັດຈຸບັນດຽວນີ້ນີ້ ໂອ້ ຈະເລີນ ຈະເລີນໄປຄູ່ມື້. ຍ້ອນຫຍັງກໍຊິຈະເລີນຄູ່ມື້ນີ້? ຍ້ອນມີທິດຊີ້ນຳຂອງພັກລັດ ເພິ່ນເປີດກວ້າງໃຫ້ທຸກຄົນມີແນວຄິດແນວໃດສິ່ງດີໆ ທີ່ສ້າງສາປະເທດຊາດ ເພິ່ນໄປຊ່ອຍກັນ. ທຸກຄົນມີນ້ຳໜຶ່ງໃຈດຽວ ພັດທະນາ ມັນຈຶ່ງຄ່ອຍເຕີບໂຕ. ມາທຽບໃສ່ແຕ່ກີ້ນະ ຖືວ່າ ໂອ້ ດຽວນີ້ຈະເລີນຫຼາຍ. ບາງຄັ້ງນີ້ ຂ້າພະເຈົ້າຍັງຄິດໄດ້ວ່າ ສິ່ງໃດທີ່ບໍ່ພຸ້ນບໍ່ນັ້ນນະ ຢູ່ພີ້ບ້ານເຮົາກະມີ. ຄິດວ່າໄປໄວ ຍ້ອນວ່າທຸກຄົນຫັ້ນເປັນນ້ຳໜຶ່ງໃຈດຽວກັນພັດທະນາ. ຂ້າພະເຈົ້າຕັ້ງໃຈໄວ້ວ່າ ມີມື້ໜຶ່ງຖ້າມີໂອກາດ ຊິຂໍກັບຄືນມາພັດທະນາເມືອງລາວ. ຂ້າພະເຈົ້າເຮັດກະໄດ້ສົມຫວັງແທ້. ຕອນໄປຫັ້ນອາຍຸ 10 ປີ ແຕກຕ່າງກັນຫຼາຍ. ບ້ານເຮົາກໍພັດທະນາ ແຕ່ກີ້ໄປມັນກໍບໍ່ມີເຮືອນຫຼັງໃຫຍ່ ບໍ່ມີຕຶກໃຫຍ່ຫຼາຍ. ມາເທື່ອນີ້ທັງຕຶກໃຫຍ່ ບ້ານຫຼັງໃຫຍ່ກໍມີຫຼາຍ ລົດກໍຫຼາຍ. ແຕ່ກີ້ລົດກໍບໍ່ໄດ້ຫຼາຍແບບນີ້ເນາະ. ຄັນຊິເວົ້າແລ້ວກໍຈະເລີນຮຸ່ງເຮືອງ ເພິ່ນກໍພັດທະນາ ກໍສ້າງສາຫຼາຍ ຄືທາງອອກນອກໄປໜ້ອຍໜຶ່ງ ກໍມີຕຶກມີຫຍັງປຸກຂຶ້ນມາຫຼາຍ ແລ້ວກໍໜ້າສົນໃຈທີ່ວ່າພໍ່ແມ່ພີ່ນ້ອງຜູ້ໃດເພິ່ນບໍ່ທັນໄດ້ມານະ ເພິ່ນຄວນຈະມາພິສູດດ້ວຍຕົນເອງ ມາເບິ່ງດ້ວຍຕົນເອງ ທີ່ວ່າບ້ານເມືອງເຮົາພັດທະນາຂຶ້ນຫຼາຍ. ມາຢ້ຽມຢາມບ້ານເຮົານີ້ ຮູ້ສຶກມີຄວາມດີໃຈຫຼາຍ ແນມເຫັນບ້ານໃນເມືອງເຮົາມີຄວາມຈະເລີນຂຶ້ນກວ່າເກົ່າ. ພາກພູມໃຈໃນໃຈ ຢາກຢູ່ຕໍ່ ບໍ່ຢາກເມືອປານໃດໃນໃຈ. ມາຢາມບ້ານ ຈື່ແດ່ ບໍ່ຈື່ແດ່ ສ່ວນຫຼາຍບໍ່ແມ່ນບໍ່ຈື່ແລ້ວ ເພາະວ່າເພິ່ນກໍປຸກເຮືອນໃສ່ໃໝ່ເບິດ ຫົນທາງສ້ອມແຊມໃໝ່ເບິດ ປ່ຽນໃໝ່ເບິດ ບໍ່ຈື່. ຢາກຊວນທຸກໆທ່ານໄປ ຢາກມາສ້າງບ້ານແປງເມືອງເຮົາ ຢາກມາລົງທຶນຢູ່ເມືອງລາວ ເພິ່ນກໍຕ້ອນຮັບໃຫ້ມາ ເພາະວ່າບ້ານເຮົາດຽວນີ້ມັນກໍບໍ່ຄືເກົ່າ ໃຜຢາກເຮັດແນວໃດກໍເຮັດ ເພິ່ນກໍໃຫ້ເຮັດ ໃຫ້ຖືກຕ້ອງຕາມກົດໝາຍ. ໂອ້ຍ ກໍຮູ້ສຶກວ່າດີມົກດີໃຈແຫຼະເນາະ ມາເຫັນພີ່ໆນ້ອງໆ ມາເຫັນຄົນລາວນຳກັນ ໂອ້ຍ ດີໃຈຫຼາຍ. ກໍຈະເລີນຫຼາຍແນ່ເນາະ ມາບ່ອນໃດກໍຫຼົງລືມໄປໝົດ ແຕ່ບ້ານສີສະອາດຊົມພູ ບ້ານປາກລາຍກໍຍັງຫຼົງ ໄຟຟ້າຈະເລີນ ຖະໜົນຫົນທາງ ໂອ້ຍ ສະດວກສະບາຍ ທ່າແຂກກໍອຸດົມສົມບູນ ໄປບ່ອນໃດກໍເບິ່ງສະຫວາດສະເຫວີຍ ໂຮງລອກໂຮງແຮມກໍ ໂອ້ຍ ປາກເຊຍິ່ງຈະເລີນ ໄປຮອດວັດພູຈຳປາສັກ ຜູ້ໃດກໍຕິດໃຈ ພວກມານຳກັນຫັ້ນນະ ຈະເລີນຫຼາຍດຽວນີ້ນະ ປ່ຽນແປງຫຼາຍບ້ານເຮົາ.